ໂອ້ໂຫ ທຸກຄົນ ເຫຼືອເຊື່ອບອສນົກ ພົງສະກອນ ຊຸ່ມທຳໜັງເພື່ອຜັກດັນໃຫ້ອະອາຍນ້ອຍໄດ້ເປັນດາລາສະແດງໜັງໃຫ້ໄດ້ ວ່າຊັ້ນເດ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ອີກຄລິບໜຶ່ງກໍແລ້ວກັນເດີທຸກຄົນ. ກ່ອນຊິຫຼັບກ່ອນຊິນອນ ຄິດວ່າຊິບໍ່ມີຂໍ້ມູນຂ່າວສານກ່ຽວຂ້ອງກັບສິນລະປິນໝໍລຳແລ້ວຊັ້ນດອກ, ແຕ່ວ່າຫວ່າງບໍ່ກີ່ເທົ່າໃດນາທີຜ່ານມານີ້ ບອສນົກ ພົງສະກອນ ຫາກໍຈະໂພສເຄື່ອນໄຫວ ບອກວ່າ ກຳລັງຈະສານຝັນໃຫ້ກັບນ້ອງອະອາຍໄດ້ເປັນດາລາສະແດງໜັງໃຫ້ໄດ້ ວ່າຊັ້ນເດ. ຈົນລູກສາວມາເຫັນໂພສນີ້ເມື່ອ 7 ນາທີ ແຊໂພສເຂົ້າໄປທັນທີ ພ້ອມຂຽນແຄບຊັນວ່າ ດີໃຈທີ່ສຸດໃນໂລກເລີຍຄ່ະ ທີ່ມີພໍ່ຄົນນີ້ຄອຍສານຝັນໃຫ້ລູກ. ແລ້ວບອສນົກ ພົງສະກອນ ເຄື່ອນໄຫວວ່າຈັ່ງໃດ ໃຫ້ທຸກຄົນໄປເບິ່ງຮູບນີ້ກ່ອນ. ນີ້ ຜູ້ຫຼັກຜູ້ໃຫຍ່ ຜູ້ມີປະສົບການທາງດ້ານການຖ່າຍທຳໜັງ ທາງດ້ານການຂຽນເນາະ ຂຽນບົດລະຄອນຂອງໜັງ ທ່ານຜູ້ຊົມ. ບອສນົກ ພົງສະກອນ ອອກມາໂພສເມື່ອ 54 ນາທີວ່າ ທຳໜັງສານຝັນໃຫ້ລູກກະນາ ວ່າຊັ້ນເດ. ພາສາບ້ານເຮົາກໍຊິວ່າ ທຳໜັງສານຝັນໃຫ້ລູກກ່ອນນາ ວ່າຊັ້ນເດ ພາສາລາວເດ້. ຄືຢາກເປັນແທ້ດາລານີ້. ຂອບຄຸນປະປາ ແລະ ພີ່ໂອ ພີ່ໂອດ ວ່າຊັ້ນເດ ນະຄັບ ທີ່ໃຫ້ຄຳປຶກສາວິຊາຄວາມຮູ້. ນັ້ນໝາຍຄວາມວ່າຈັ່ງໃດ? ນັ້ນໝາຍຄວາມວ່ານົກ ພົງສະກອນ ກຳລັງມາປຶກສາຫາລື ກຳລັງມາຮຽນຮູ້ກ່ຽວຂ້ອງກັບການທຳໜັງ. ແຜນຕໍ່ໄປຄືຈະທຳໜັງໃຫ້ກັບອະອາຍເປັນຄົນສະແດງ. ທີ່ຜ່ານມານີ້ເຮົາເອີ້ນວ່າໜັງບໍ່? ກໍຖືວ່າບໍ່ເອີ້ນວ່າໜັງ. ອັນນັ້ນເຮົາເອີ້ນວ່າຊີຣີ. ຊີຣີ. ຄັນຖ້າວ່າໜັງນີ້ມັນກໍຈະໄດ້ເຂົ້າສາຍໃນຮອກໃນໂຮງຄັກແນ່ໄດ໋. ຫຼືວ່າບອສນົກ ພົງສະກອນ ຈະຍົກລະດັບການທຳຊີຣີຂອງສຽງວິຫົກ ໃຫ້ເປັນໜັງ ໃຫ້ເປັນລະຄອນ ໂດຍມີໂຕເດັ່ນດາວດັງຄືນ້ອງອະອາຍ ສະກຸນນະພອນ ເປັນຜູ້ສະແດງ. ນີ້ມັນຄືຄວາມຝັນ ມັນຄືຄວາມຝັນຂອງສິນລະປິນເກືອບທຸກຄົນ ເກືອບທຸກວົງໝໍລຳ ຢາກຜັກດັນສິນລະປິນຕົນເອງໃຫ້ກາຍໄປເປັນນັກຮ້ອງດາລາ ໃຫ້ກາຍໄປເປັນໝໍລຳດາລາ. ໜຶ່ງໃນຫັ້ນກໍຄືນ້ອງອະອາຍ ເຊິ່ງພໍ່ໆແມ່ໆຄອງຄອຍເວລານາທີນີ້ມາດົນເຕີບແລ້ວ. ອາດຈະບໍ່ແມ່ນຄ້າຍໃຫຍ່ ອາດຈະບໍ່ແມ່ນຊ່ອງໃຫຍ່ມາເຊີນໄປສະແດງ, ແຕ່ວ່ານີ້ຄືຈຸດເລີ່ມຕົ້ນທີ່ຈະເຮັດໃຫ້ເສັ້ນທາງຂອງນ້ອງອະອາຍເດີນທາງເຂົ້າສູ່ໝໍລຳດາລາ. ຖ້າຫາກວ່າພໍ່ນົກ ພົງສະກອນ ຕັດສິນໃຈສ້າງແທ້ ທຳໜັງແທ້ ຖ້າຫາກວ່ານ້ອງອະອາຍສະແດງອອກມາໄດ້ດີ ວາດຊົງຄັກ ເໝາະສົມແກ່ການເປັນດາລາ, ອີກບໍ່ດົນບໍ່ນານຈະມີຊ່ອງໃຫຍ່ເຂົ້າມາເອົາໄປຖ່າຍທຳແນ່ນອນ. ລໍຖ້າຈັງຫວະໂອກາດໜັງຂອງບອສນົກ ພົງສະກອນ ໃຫ້ເກີດຂຶ້ນສາກ່ອນທຸກຄົນເອີຍ. ເຮີ້ຍ ເຫັນພໍ່ນົກງຽບໆ ເກັບເອົາຂໍ້ມູນຟາດລຽບມາຢູ່ໃນກຳມືແລ້ວ, ເຫຼືອພຽງແຕ່ຈະຕັດສິນໃຈຂຽນບົດຈັ່ງໃດ, ຕັດສິນໃຈສ້າງແນວໃດ ທ່ານຜູ້ຊົມເອີຍ. ໂອ້ໂຫຍ ແລ້ວບົດຈະອອກມາແນວໃດ? ຈະມີຜູ້ໃດເປັນຜູ້ສະແດງນຳ? ອັນທີໜຶ່ງ ອະອາຍແນ່ນອນຢູ່ແລ້ວ. ອັນທີສອງ ຊິເປັນຜູ້ໃດ? ພໍ່ຈາໜ້າຈະມີຢູ່ແລ້ວ, ບອສນຸໜ້າຈະມີຢູ່ແລ້ວ. ແລ້ວນັກສະແດງ ສິນລະປິນສຽງວິຫົກເດ້ ທ່ານຜູ້ຊົມເອີຍ, ຊິມີໃຜແດ່? ແຕ່ວ່າລາຍລະອຽດນີ້ ຕອນນີ້ກໍຄືວ່າບອສນົກກຳລັງສຶກສາຄວາມເປັນໄປໄດ້. ແຕ່ຖາມວ່າຈະສ້າງແທ້ບໍ່? ຂ້ອຍວ່າສ້າງແທ້, ເພາະວ່າບອສນົກກໍເພິ່ນເຄີຍສ້າງຊີຣີມາກ່ອນແລ້ວເດ້. ລະດູການທີ່ຜ່ານໄປນີ້ກໍສ້າງຊີຣີມາກໍຄັກເດ້. ກໍມີ FC ແຟນຄລັບມາກໜ້າຫຼາຍຕາໃຫ້ຄວາມສົນໃຈຢູ່ນະ. ແລ້ວເປັນຫຍັງເພິ່ນຈະບໍ່ສ້າງ? ແຕ່ວ່າງົບປະມານນີ້ສ່ຳໃດ? ຂ້ອຍຄິດວ່າໜ້າຈະ 2-3 ລ້ານ ປະມານນີ້ແຫຼະ, ໜ້າຈະ 2-3 ລ້ານ. ແຕ່ກໍບໍ່ແນ່ເດ້ ຈະໄປທຸ່ມໜັງຍັກໃຫຍ່ຟອມຍັກຊິຮູ້ວ່າລົງທຶນຈັກ 4-5 ລ້ານ ເອົາໄປສາຍໃນໂຮງທຸກໂຮງພາບພະຍົນຊິຮູ້ວ່າ ທ່ານຜູ້ຊົມ ຄັນວ່າອຸດສາໄດ້ສ້າງ ເພິ່ນບອກວ່າຈະສ້າງໜັງເດ້. ອັນໂຕເຮົາເບິ່ງໃນປີຜ່ານມານີ້ບໍ່ເອີ້ນໜັງ ເຂົາເອີ້ນວ່າຊີຣີ ຊີຣີ ທ່ານຜູ້ຊົມເອີຍ. ໂອ້ໂຫຍ ພວກເຈົ້າວ່າມີຄວາມເປັນໄປໄດ້ບໍ່? ມີຄວາມເປັນໄປໄດ້ ລະດັບບອດນົກ ພົງສະກອນ ຢາກສານຝັນ ລໍຖ້າໃຫ້ຄ້າຍໃຫຍ່ ລໍຖ້າໃຫ້ຊ່ອງໃຫຍ່ມາເອົາລູກສາວໄປສະແດງນຳ ເພິ່ນກະບໍ່ເອົາ. ເພິ່ນອາດຈະມອງວ່າ ຄວາມໂດ່ງຄວາມດັງຍັງບໍ່ທັນພຽງພໍເທື່ອ ຖານ FC ແຟນຄລັບຍັງບໍ່ທັນຍິ່ງໃຫຍ່ພໍເທື່ອ. ສະນັ້ນເຂົາກໍເລີຍມອງຂ້າມຈຸດນີ້ໄປ. ເອົາ ໃນເມື່ອເຂົາມອງຂ້າມ ເຮົາກໍພໍມີກຳລັງຢູ່ນາ ເງິນເຮົາກໍພໍມີຢູ່ນາ ສານຝັນໃຫ້ລູກກ່ອນນາ. ຕັດສິນໃຈທັນທີທັນໃດ ພໍ່ນົກ ພົງສະກອນ. ໂອ້ໂຫຍ ທຸກຄົນເອີຍ ສຸດຍອດ ສຸດຍອດ ສຸດຍອດ. ອາຍຈົນວ່ານ້ຳຕາໄຫຼພຸ້ນແລ້ວ ມາເຫັນໂພສນີ້ນະ. ດຽວໄປຟັງ FC ແຟນຄລັບເຂົາເຈົ້າວ່າຈັ່ງໃດ ຫຼັງຈາກທີ່ເຫັນບອດນົກ ພົງສະກອນໂພສເຄື່ອນໄຫວເນາະ. ບໍ່ຮອດຊົ່ວໂມງເທື່ອ ຄົນເຂົ້າມາກົດໄລ້ນະເກືອບ 1000 ແລ້ວ ກົດແຊໄປເກືອບ 30 ຄົນເຂົ້າມາຄອມເມັນອີກຕື່ມ. ດຽວໄປຟັງຄຳຄິດຄຳເຫັນກັນແລ້ວກັນເດີ. ຄົນແລກມາຄອມເມັນວ່າ ຂໍສະແດງເປັນຕົວປະກອບນຳຈັກສາກແດ່ເດີຄັບ ເປັນຕົວຕະຫຼົກກະເອົາດອກນາ ວ່າຊັ້ນເດ. ຂ້ອຍກະຢາກສະແດງຢູ່ເດີບອດນົກເອີຍ ມາເອົາຄົນລາວໄປສະແດງຈັກຄົນໜຶ່ງແດ່ ຟຣີດອກວ່າ. ເຮົາຄືຊິບໍ່ໄດ້ສະແດງນຳດອກ. ຄັນຢ່າງໄດ້ກະຊິເປັນພະເອກແມັກ ຄົນເມືອງສັງທອງ ນະຄອນຫຼວງວຽງຈັນ, ພະເອກເບັນ ຄົນເມືອງແກ່ນທ້າວ ແຂວງໄຊຍະບູລີພຸ້ນແຫຼະ ທີ່ວ່າໄປເປັນສິນລະປິນນັກຮ້ອງຢູ່ນຳສຽງວິຫົກ ນົກ ພົງສະກອນເນາະ. ຜູ້ຕໍ່ມາກໍບອກວ່າ ພົບຜູ້ກຳກັບແລ້ວໜຶ່ງ ວ່າຊັ້ນເດ. ຫ້ວຍ ໂອ້ຍ ຕັກກະແຕນ ຊົນລະດາ ກໍມາຄອມເມັນໄດ້ບໍ່ເນຍ ຄິດເຖິງເດີ ຄິດເຖິງປາ ວ່າຊັ້ນເດ. ປາດໂທ້ ໂທ້ ໂທ້ ມີຄວາມສົນໃຈແທ້ ຕັກກະແຕນກໍມາເອງເລີຍທຸກຄົນເອີຍ ເບິ່ງແມ ປາດໂທ້ ລະດັບຕັກກະແຕນມາ ຊິວ່າຈັ່ງໃດ ດັງລະເບີດລະເບີດແທ້ພວກເຈົ້າເອີຍ ແນວນີ້ອະ. ຄອມເມັນຕໍ່ມາບອກວ່າ ທຳເລີຍຄ່ະ 10 ລ້ານແຕກແນ່ນອນ ວ່າຊັ້ນ. ປາດໂທ້ ລໍດູ ລໍຊົມ ແລະ ລໍສະໜັບສະໜູນລູກຊາຍເລີຍຄ່ະ ວ່າຊັ້ນເດ. ຄອມເມັນນີ້ກໍບອກວ່າ ສົມໃຈເຂົານາງເອກນ້ອຍຂອງພໍ່ ວ່າຊັ້ນເດ. ປາດໂທ້ ລໍຕິດຕາມ ລໍຊົມ ແລະ ລໍສະໜັບສະໜູນຈ້າ ວ່າຊັ້ນ. ຄອມເມັນນີ້ວ່າຈັ່ງໃດ? ຄອມເມັນນີ້ວ່າຈັ່ງໃດ? ວ່າຈັ່ງໃດ? ເຮັດ ເຮັດ ພໍ່ຈາ ໜ້າຮັກມາກ ປ້າ ປ້າ ລໍສະໜັບສະໜູນຄ່ະ. ຂ້ອຍຜູ້ໜຶ່ງທີ່ຢູ່ນະຄອນຫຼວງວຽງຈັນ ລໍສະໜັບສະໜູນເຊັ່ນດຽວກັນ. ດຽວຂ້ອຍຊິຊ່ວຍຊື້ບັດກຸ່ມປິດກໍແລ້ວກັນເດີ ມື້ທີ່ອອກສາຍ ທ່ານຜູ້ຊົມ FC ແຟນຄລັບ. ອັນນີ້ຄືຂ່າວໃຫຍ່ປະຈຳວົງສຽງວິຫົກ. ຜູ້ໃດເຫັນແລ້ວພວກເຈົ້າຮູ້ສຶກແນວໃດ? ຄອມເມັນແລກປ່ຽນບົດຮຽນນຳກັນມາໄດ້. ຂໍຄົນລະໜຶ່ງໄລ້ ໜຶ່ງແຊ ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.